ໄປຫານຳແພດນຳໝໍພຸ້ນແລ້ວ. ໄປຫານຳແພດນຳໝໍ. ແມ່ນ. ຜູ້ໃດເປັນຫຍັງບາດນີ້? ລູກສາວຫັ້ນແຫຼະ ນາງໝວຍຫັ້ນແຫຼະ ເພິ່ນອັນນັ້ນ ເພາະວ່າເຊົ້ານີ້ກໍສັກຢາຕີ 3. ເພິ່ນແບບເພິ່ນຮາກ ເພິ່ນນັ້ນເດ ເພິ່ນເປັນເມື່ອຍ. ແມ່ນ ຂ້ອຍເອງນີ້ກໍຊິເປັນວິນເລີຍ. ເສຍໃຫ້ເພິ່ນເທົ່າໃດສະ ອີນາງ ມາກິນອີກຄືນນີ້? ແສນ ຄ່າຫືດຄ່າຢາເນາະ. ໂດຍ ຂໍຂອບມົກຂອບໃຈເດີ ທາງແມ່ດວງໃຈເດີເດີ ທາງແມ່ດວງໃຈເພິ່ນຝາກເງິນມາໃຫ້ລູກໃຫ້ເຕົ້າ ຊ່ອຍລູກຊ່ອຍເຕົ້າ ຊ່ຳນີ້ກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ເຈົ້າຄິດສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນ ເງິນຝາກມາໃຫ້ລູກຊ່ຳນີ້ກໍຂໍໃຫ້ຄືນຫາເຈົ້າຮ້ອຍເທົ່າພັນເທົ່າພຸ້ນເດີ ໃຫ້ສຸຂະພາບເຂັ້ມແຂງ ການງານການເງິນກໍຂໍໃຫ້ເຈົ້າຈະເລີນຮຸ່ງເຮືອງຕໍ່ໄປ ສາທຸ. ໂດຍ ສາທຸເນາະ ທຸກຄົນເດີ. ສາທຸ. ເຈົ້າກໍເຊັ່ນກັນຫັ້ນແຫຼະເນາະ ມີແຕ່ເຂັ້ມແຂງສູ້ຕໍ່ເດີນາງເດີ. ໂດຍ ໂດຍ. ວັນນີ້ ໂດຍ ສະບາຍດີ ສະບາຍດີ. ຊື້ປານິນມາເຜົາສູ່ເອື້ອຍກິນ. ໄປຊື້ປານິນມາເຜົາສູ່ເອື້ອຍກິນ. ໄດ້ເບິ່ງພີ່ນ້ອງເອີຍ ບາດນີ້ເນາະ. ບໍ່ເປັນຫຍັງ ໄປໃສນະ? ຮະ ໃສນະ? ເນາະ ເພິ່ນຊິໄປໃສ? ໄປທາງໃດບາດນີ້? ຊິໄປຂ້າງນອກ. ແມ່ນ. ສະບາຍດີເດີເອື້ອຍນາງເດີ. ໂດຍ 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 ສະບາຍດີ. ສັ່ນຄືຊິນແນ່ເນາະບາດ ແນວໃດເດີ? ເປັນໃດຄືຊິ ແຮງດອກບໍ່? ຊິອອກໄປຫານຳແພດນຳໝໍພຸ້ນແລ້ວ. ໄປຫານຳແພດນຳໝໍ. ແມ່ນ. ຜູ້ໃດເປັນຫຍັງບາດນີ້? ລູກສາວຫັ້ນແຫຼະ ນາງໝວຍຫັ້ນແຫຼະ ເພິ່ນອັນນັ້ນ ເພາະວ່າເຊົ້ານີ້ກໍສັກຢາຕີ 3. ເພິ່ນແບບເພິ່ນຮາກ ເພິ່ນນັ້ນເດ ເພິ່ນເປັນເມື່ອຍ. ເມື່ອຍແຮງບໍ່? ແມ່ນ. ຊິຫາແພດໃສແຫຼະ ສຸກສາລາເຮົານີ້ບໍ່? ຂ້ອຍກໍວ່າຊິໄປເບິ່ງແພດອັນນີ້ແຫຼະ. ເຈົ້າຄືບໍ່ເອົາເບີໂທເພິ່ນໄວ້? ມັນບໍ່ມີແຫຼະເບີໂທກໍໄດ້ເນາະ. ມີແຕ່ ແຕ່ລະມື້ເປັນຄືນກໍມີແຕ່ເປັນນຳເອົາໄວ້ນີ້ໄດ໋. ແມ່ນ. ຄືນນີ້ກໍຂີ່ລົດນີ້ແຫຼະໄປເອົາ. ບໍ່ ເຈົ້າຕ້ອງເອົາເບີໂທເພິ່ນໄດ໋. ບໍ່ ບາງເທື່ອໃຫ້ເພິ່ນມາ ເພິ່ນກໍບໍ່ກ້າມາ ຈະຕ້ອງເຮົາໄປເອົາ ເທື່ອແບບເປັນສຸກເສີນ ໃນຍາມຄ່ຳຄືນເນາະ. ອໍ ເພາະວ່າເພິ່ນກໍຍາກ ບັດບໍ່ມີຜູ້ຂັບລົດແບບຊີ້. ອັນນີ້ນັ້ນ ຄືຊິໄປອອກຂ້າງນອກ ຄືໄປວຽກນີ້ ໄປຫານຳໝໍມາສັກຢາໃຫ້ລູກບໍ່ອີກ? ແມ່ນ. ເປັນແນວໃດ ອາການນ້ອງເພິ່ນມັນຂຶ້ນອີກບໍ່? ແມ່ນ ເພາະວ່າແບບເພິ່ນເມື່ອຍ ເພິ່ນແບບກິນເຂົ້າບໍ່ໄດ້ ຂ້ອຍເລີຍຢ້ານກະເພາະແດ່ ແມ່ນຫຍັງແດ່ ແບບຫຼາຍຢ່າງ ຈັກມັນຊິເປັນຫຍັງເນາະ ເຮົາກໍບໍ່ຮູ້. ເພາະວ່າເຂົ້າເພິ່ນກໍກິນບໍ່ໄດ້ເດ້ ແບບກິນລົງໄປແລ້ວເພິ່ນກໍຮາກ. ກະເພາະ ນັ້ນຫາ ຢ້ານກະເພາະລວມແລ້ວນັ້ນນະ. ນັ້ນແຫຼະ ເຊົ້ານີ້ເພິ່ນກໍຮາກ ຮາກຫຼັງຮາກໄຫຼ່ ກະເພາະນູນເຂົາເອີ້ນເນາະ. ທັງກິນລົງໄປແລ້ວມັນບໍ່ຢູ່ນະ ຮາກ ຄວນຮາກ ທັງໄຂ້ພ້ອມ ປວດໄຂ້. ມີໄຂ້ນຳອີກ. ແມ່ນ. ບາງທີກໍຢ້ານເຮົາເຈັບທ້ອງແຮງນະ ຢ້ານອັນ ເວົ້າງ່າຍກະມັນເປັນແຮງຫັ້ນນະ ແລ້ວບັດນີ້ນັ້ນ ຢ້ານຖືກຄີງໄຂ້ນຳ. ເພາະວ່າເພິ່ນກໍກວດແບບໝໍບ້ານເຮົາກໍກວດບໍ່ລອດແລ້ວເນາະ. ມັນກໍຂຶ້ນຮອດ 40. ປາ ມັນກໍຖືວ່າແຮງເຕີບ. ໂອ້ ໄຂ້ສູງເຕີບ. ຢ້ານຊັອກເລີຍເນາະ. ແມ່ນ ເພາະວ່າເຮົາກໍບໍ່ຮູ້ວ່າມັນໄຂ້ແຮງເນາະ ເພາະວ່າມັນກໍວ່າມັນເຈັບທ້ອງ. ແມ່ຖາມກໍວ່າ ກໍເຈັບທ້ອງເປັນຮອບເດືອນນັ້ນແຫຼະ. ເຮົາກໍບໍ່ຮູ້ ບັດນີ້ເພິ່ນວ່າ ຜູ້ໃດ ຜູ້ນ້ອຍບໍ່? ຜູ້ໃຫຍ່. ໂອ້ ຜູ້ໃຫຍ່ ຜູ້ລະເປັນເລືອດ. ນ້ອງມວຍ. ຕອນນີ້ລາວຢູ່ໃສຊະ? ເພິ່ນນອນ ນອນພັກຜ່ອນ ເພາະວ່າເພິ່ນຮາກແຕ່ເຊົ້ານີ້ ຖາມກັບນ້ອງກະແຕກະ. ບໍ່ ຜູ້ນ້ອຍເດ້ຊະ? ຜູ້ນ້ອຍກໍເຈັບທ້ອງ. ອັນນີ້ ເຈັບທ້ອງຮອບເດືອນນະ. ໂອ້ ເປັນຮອບເດືອນບັດໃດເຈັບທ້ອງຄູ່ບາດບໍ່? ແມ່ນ. ເອົາ ຄືເປັນແບບນີ້ນະ ຊື້ຢາອັນ ທໍລະມານແທ້. ອັນແບບວ່າໂຮກຄືໄຂ້ເນຍ ເປັນເມັດສີເຫຼືອງນະ ຊັ້ນກໍເມັດສີຊົມພູກໍໄດ້ ຊື້ມາຕິດໄວ້ປະຈຳລົດນັ້ນນະ ຢາບັນເທົາດີອັນທ້ອງເມັນ. ແມ່ນ ເວລາເປັນເມັນນະ ແບບວ່າ ລຳບາກເດ້ແບບນີ້ເນາະ. ກິນໂຕນັ້ນຫາມັນ ປວດແຮງຈົນກິນເຂົ້າບໍ່ໄດ້ພຸ້ນແຫຼະ ມັນເຈັບ. ຄືຍັງເສຍຍັງສາວ ຄືເປັນແບບນີ້ ຫຼືວ່າມັນເປັນແບບນີ້ບໍ່? ແຕ່ເຮົາບັດຄືບໍ່ເຄີຍເປັນນະແບບນີ້. ຂ້ອຍກໍເປັນຢູ່ ແຕ່ມັນບໍ່ແຮງ ຂ້ອຍກໍແຕ່ກີ້ກໍເປັນຄືກັນ ເຈັບຄືກັນ ປວດນິດໆໜ້ອຍໆ ເນາະ. ອັນນີ້ແບບແຮງ ແບບເຈັບຈົນໄປບໍ່ໄດ້ເລີຍເດ້ນີ້. ຂ້ອຍມີເທື່ອໜຶ່ງ ອັນວ່າຂ້ອຍເຈັບ ອັນເວົ້າຂໍອະນຸຍາດນັ້ນເນາະ ເປັນທ້ອງເມັນ ແຕ່ຂ້ອຍເປັນເມັນໃໝ່ໆ ເຈັບຂ້ອຍຈົນນອນ ນອນແບບສະຫຼົບເລີຍຫັ້ນນະ ແບບວ່າແບບມັນເຈັບແຮງ ເຮັດແນວໃດມັນກໍບໍ່ມ່ວນບໍ່ຊື່ນ ແບບຈົນຫຼັບທັງນັ່ງເລີຍຫັ້ນນະ. ແມ່ນ ຄືກັນ. ມີເທື່ອດຽວນັ້ນນະ ເຈັບຈົນ ຄືກັນ ແບບຄູ່ບາດນະ ແບບເຮົາເປັນແລກໄປຊີ້ແຫຼະ ມັນກໍຊິເຈັບໂລດ ຄັນເປັນມື້ອື່ນມື້ຮືແຫຼະ ມັນກໍຊິເບົາແດ່ນະ. ມັນເຈັບຢູ່ກໍຊິບໍ່ແຮງຫັ້ນນະ. ກໍແລ້ວອັນຮອບເດືອນເພິ່ນເປັນປົກກະຕິຢູ່ບໍ່? ແມ່ນ ປົກກະຕິຢູ່ຜູ້ນ້ອຍ. ຫາກແຕ່ເວລາຊິເປັນແລ້ວມັນເຈັບແມ່ນບໍ່? ອັນນັ້ນໄປຈັກບໍ່ ເວລາລາວອັນ ລາວເປັນມິນຊິ ລາວໄປກິນນ້ຳເຢັນຕິຈ້າ? ບໍ່ມີນ້ຳເຢັນ. ແຕ່ວ່າລາວກິນຂອງເຢັນຂອງຫຍັງ ລະວັງ ບໍ່ໄດ້ກິນ. ຖ້າເປັນຮອບໜ້ານັ້ນນະ. ແລ້ວຄືເອື້ອຍນາງຊິໄປນີ້ ໄປຫາໝໍຢູ່ໃນບ້ານນີ້ບໍ່? ແມ່ນ. ໄປຄລີນິກບ້ານນີ້? ບໍ່ໄດ້ແມ່ນຄລີນິກ ແບບໄປແບບແພດບ້ານສັກຫັ້ນແຫຼະ. ແພດບ້ານສັກ ແບບໝໍບ້ານ ປະຈຳບ້ານ. ແມ່ນ ເພາະວ່າຄັນຊິໃຊ້ລົດຈັກເພິ່ນໄປບໍ່ໄດ້ເດ້ ສາເພິ່ນເປັນວິນ. ອໍ ແມ່ນຫັ້ນແຫຼະ. ເປັນວິນນຳແມ່ນບໍ່? ແມ່ນ. ນັ່ງລົດນີ້ຢ້ານລົ້ມເດ້ເນາະ. ບໍ່ໄດ້ ແຕ່ເຊົ້ານີ້ແລ້ວກໍບໍ່ໄດ້. ໄປບໍ່ໄດ້. ກິນບໍ່ຢາສະເລາະສະໂລມ ຢາດີແກ້ວິນ? ຂ້ອຍອາແຊ່ໃຫ້ກິນແລ້ວ. ໂອ້ ອໍ ໄປບໍ່ໄດ້. ຄຸຍນຳຈັກນິດຈັກໜ້ອຍໄດ້ຢູ່ບໍ່ ອັນເອື້ອຍນາງ ພ້າວແທ້ບໍ່ ຫຼືວ່າມາກ່ອນບໍ່? ກໍໄປເຫິງບໍ່ຊະເອື້ອຍນາງ? ກະເຫິງແດ່ ແລ້ວກະໄປຫາເລື່ອງບໍ່ຢາກເວົ້ານະເນາະ. ອໍ ໄປຫາ ເຂົ້າໃຈ ເຂົ້າໃຈ. ໂດຍ ບາງທີກໍອາດ ເຮົາອາດຊິແບບເວົ້າບໍ່ໄດ້ ອີກເດ້ຊະ. ໂອ້ ອາດຈະຄຸຍກັບເຮົາກ່ອນຈັກນິດຈັກໜ້ອຍຊະເນາະ. ຊິໄປໄດ້ຫຼືບໍ່? ຄືຊິໄປນີ້ນະ ຄືຊິໄປຫາໝໍ ແລ້ວກໍຊິໄປວຽກເລື່ອງນັ້ນເລີຍ ເພາະວ່າເອື້ອຍເພິ່ນໄປ ເພື່ອແບບວ່າ ທາງເຮົາວ່າຊິໄດ້ກັບໄດ້ຫຍັງຫັ້ນນະ. ໂດຍ ໂດຍ ໃຫ້ເພິ່ນນັ່ງກໍໄດ້ ນັ່ງກັບນ້ອງກະແຕກໍໄດ້. ເອົາອີ່ຫຼ້າ ຢ່າຢືນເລື້ອຍຫຼາຍ. ນົກຄົກຄົວຢູ່ ຢືນເລື້ອຍຫຼາຍເດີ. ໂອ້ຍ ມີແຕ່ຄົນເຈັບຄົນເປັນແທ້. ຢືນເລື້ອຍຫຼາຍລະ ນັ່ງລົງລູກ ເພາະວ່າມັນຢືນເລື້ອຍຫຼາຍ ຢ້ານວ່າມັນນ້ຳໜັກເນາະ. ແມ່ນໆ. ພີ່ຫຍັບມາ. ນີ້ ໃຜມາຫານະ? ໃຜມາຫານ້ອງເຕ້? ໂອ້ ໂອ້ຍ ປາ ຕົ້ມອີຫຍັງຫັ້ນນະ? ນົມສົດ. ພໍ່ປູຊື້ນົມສົດມາໃຫ້ລູກໃພ້ເນາະ. ເບິດຊ່ຳນີ້ ເບິດຊ່ຳນີ້ ພໍ່ປູໂຕ ຫາໃສບໍ່ໄດ້ແລ້ວເຈົ້ານະ. ຮັກສາໄວ້ລະເອີຍ ຄວາມດີຂອງເພິ່ນ ຈັ່ງຊີ້ແຫຼະ. ເຮັດຈັ່ງໃດ? ຮະ? ຈັກນຳເພິ່ນ. ເຮັດຈັ່ງໃດລະ? ບອກພໍ່ແມ່ ແມ່ນຫຍັງອັນນະ ຜູ້ວ່າກໍບໍ່ເອົາຮອດໝວກກັນນັອກອອກອັນນີ້. ເອົາ ເພິ່ນ ໂລດບາດນີ້ ແມ່ນຫຍັງອັນນີ້? ເພິ່ນອາຍເດ້. ບໍ່ ເວົ້າໃໝ່ບໍ່? ມາລົມສາວຄັ້ງແລກວະ. ມາລົມສາວຄັ້ງແລກ ບໍ່ກ້າເອົາໝວກກັນນັອກອອກ ອາຍຕິ. ຄືໃດ ຄືໃດ ຊິໄດ້ບ້ານຂ້ອຍມາລົມສາວລະ ໃສ່ໝວກກັນນັອກແບບນີ້ເບິດມື້ເບິດເວັນ. ຜູ້ລາງຄົນກໍໃສ່ບອມຫັ້ນນະ ເບິດມື້ເບິດເວັນ ເຫັນແຕ່ຕາສອງໜ່ວຍ. ຜົນສຸດທ້າຍເພິ່ນເອົາກັນໂລດ ເຫັນຄັກເປັນຫຍັງບາດ. ໂອ້ ຈັ່ງພໍລະບໍ່ຢາກຖອດຫົວຍອງເນາະຊະ. ຫົວຍອງ. ນ້ອງບອຍວ່າຊະນີ້ ດຽວຜູ້ບ່າວຄົນໃໝ່ນ້ອງແຕນະ. ໂອ້ຍເນາະ. ວ່າຫຍອກ ວ່າຫຍອກ ພີ່ນ້ອງເອີຍ. ຜູ້ທີ່ໄປຫາເອົາອະ. ເຂົາ ເຂົາບໍ່? ຈັກ ບອກພໍ່ແມ່ລະ ເພິ່ນໃຫ້ເພິ່ນເຮັດແນວໃດນະ? ຖາມຊຸມເອື້ອຍແຫຼະ. ເອົ້າ ເຜົາຫັ້ນແຫຼະ ມັນງ່າຍເນາະ. ປີ້ງ ປີ້ງ ບໍ່ແມ່ນເຜົາເດ້ ໃຫ້ປີ້ງເອົາ. ປີ້ງ ປີ້ງ. ແບບອັນນັ້ນເດ້ ເພາະແບບຫຍັງ ເອົາຫົວຊິໄຄໃສ່ປາກ ແລ້ວກໍທາເກືອຫຼາຍໆ ແລ້ວເຜົານະ. ປາເຜົາແຫຼະນະ. ປາເຜົານະ. ຈັດໄປ ເນາະ. ຄືເຮົາຊື້ກິນຫັ້ນນະພໍ່ ເລີຍບໍ່ເປັນ. ອັນເດ້ ອັນນັ້ນກໍຢູ່ໃນອັນນັ້ນ ຖ່ານກໍຢູ່ໃນອັນນັ້ນແຫຼະ ເຕົາ. ໂອ້ຍເນາະ ຜູ້ເຮັດກໍຊິໄປແລ້ວບາດນີ້. ຜູ້ເຮັດກໍຊິໄປເດ້. ເຊົ້ານີ້ກະຕົ້ມປານິນໃຫ້ເພິ່ນກິນເນາະ ເຮົາກະຈັກຊິວ່າໃດເນາະ ມັນກະຊິບໍ່ມີກະຈິດກະໃຈ ເວົ້າແບບຕົງໆໂລດ. ເຂົ້າໃຈຢູ່ໂຕນີ້ ກໍເນາະ ຂໍໂທດຂໍອະໄພນຳ FC ຫຼາຍໆຄົນເນາະ. ໂດຍ ເພາະວ່າລູກເປັນ ເຮົາກໍ ມັນກໍບໍ່ຢາກມ່ວນຊື່ນປານໃດແຫຼະ. ເຮັດຫຍັງກໍບໍ່ຄັກໃນໃຈໄດ້ເນາະ. ແມ່ນ ແບບມັນຫງຸດຫງິດຕະຫຼອດຫັ້ນນະ ແບບມັນກໍຄິດຫຼາຍຢ່າງເນາະ. ມັນຄຳເຮົາ ທີ່ຊັງເຮົາ ແຕ່ວ່າລູກ ຊິແກ້ໄຂແນວໃດ? ບັດຍາມລູກເປັນກະທັນຫັນ ຄິດນຳລູກກະພໍໜຶ່ງ. ນັ້ນແຫຼະ ບັດຄິດນຳເງິນອີກ ທີ່ຈະໄປຮັກສາອີກ ມັນລົດຫຼາຍຢ່າງ. ບັດນີ້ມີແລ້ວບໍ່ເອື້ອຍນາງ ບ່ອນທີ່ວ່າຊິໄປຢືມໄປຫຍັງເພິ່ນນະ ມີແລ້ວບໍ່? ວ່າໄປຢືມວ່ານີ້ໄດ້ແລ້ວບໍ່? ຍັງບໍ່ໄດ້. ຍັງບໍ່ໄດ້ເວົ້ານຳເພິ່ນບໍ່? ຍັງ. ໂອ້ ແບບເຮົາກະເນາະ ເພື່ອຊິເວົ້ານຳໝູ່ກະແບບມັນອາຍນີ້ແຫຼະ ຈັກຊິເຮັດແນວໃດ ຈັກຊິເວົ້າແນວໃດ. ຄັນວ່າເຮົາໄປເອົານຳໝູ່ ບັດເຮົາກະຄິດໃສ່ແບບຄອບຄົວເຮົາກະບໍ່ຄ່ອຍມີແດ່. ນັ້ນແຫຼະເນາະ ຈັກຊິມື້ໃດຈັ່ງຊິໄດ້ໃຊ້ໝູ່ຫັ້ນນະ. ແບບຄັນຊິວ່າແລ້ວກະເຮົາຢືມ ແບບເຮົາໄປເວົ້ານຳໝູ່ ເຮົາບໍ່ມີກຳນົດຫັ້ນນະເນາະ. ນັ້ນແຫຼະ ກະແບບ ກະເວົ້າເບິ່ງມື້ນີ້ແຫຼະນີ້ຫະ ໄປຊື້ຢາ. ເຄີຍເອົານຳເພິ່ນຢູ່ບໍ່ ຫຼືວ່າແນວໃດ? ບໍ່ເຄີຍຈັກເທື່ອ. ບໍ່ເຄີຍ. ຍັງບໍ່ເຄີຍເທື່ອ ກະຊິຄັ້ງແລກເນາະ. ແມ່ນ. ເປັນໝູ່ບໍ່ ຫຼືພີ່ນ້ອງ? ບໍ່ນະ ແບບຄົນໃນບ້ານນີ້ແຫຼະ ແບບຄົນແບບສະໜິດກັນ ແບບອັນນັ້ນ. ເຮົາຮູ້ຈັກເຈົ້າຂ້ອຍແດ່ເນາະ. ແມ່ນ. ແຕ່ບໍ່ຮູ້ວ່າເພິ່ນຊິມີໃຫ້ເຮົາບໍ່ ຫຼືແນວໃດ ເຮົາກໍບໍ່ຮູ້ຫັ້ນນະ. ເພິ່ນຊິອອກບໍ່ ດອກເບ້ຍບໍ່ ກໍບໍ່ຮູ້ເນາະ. ເລື່ອງເງິນເລື່ອງຄຳນີ້ກໍບໍ່ແມ່ນຕ້ອງເວົ້າໄດ້ເນາະ ຢາກຍາກ ມັນກໍຢາກຍາກຢູ່ເດ້ນາງ ແຕ່ກໍລອງເບິ່ງເນາະ. ຖ້າເຮົາບໍ່ລອງເຮົາກໍບໍ່ຮູ້ຫັ້ນນະ. ໂດຍ. ລອງເບິ່ງ ການເຈັບການເປັນເວົ້າບໍ່ໄດ້ ບາງທີກໍຊ່ອຍ ຄິດເຫັນກໍເອົາໃຫ້ຢືມເນາະ. ແມ່ນ. ເພາະວ່າການເຈັບເປັນນີ້ມັນຫຼີກລ່ຽງບໍ່ໄດ້ເດ້. ນັ້ນແຫຼະ. ແຕ່ເວົ້າເລື່ອງເງິນເລື່ອງຄຳນີ້ຄືເວົ້າ ຖະໜັດປານໃດເປັນເຂົ້າຄົວນີ້. ໂດຍ. ຢູ່ເຮືອນມີແຕ່ແມ່. ບໍ່ເປັນຫຍັງ ບໍ່ ເປັນຫຍັງພໍ່ເອີຍ. ເປັນຫຍັງ. ໂອ້ຍເນາະ. ຟັງແລ້ວກໍໄດ້ຟັງ ທາງເອື້ອຍນາງເວົ້າອາການລູກລາວກໍໜ້າເປັນຫ່ວງຢູ່ເດ້ພີ່ນ້ອງເອີຍ. ນອນບໍ່ຮອດບໍ່ຫຼັບພຸ້ນແຫຼະຄືນນີ້ເນາະ. ປະມານຈັກໂມງເພິ່ນເຈັບມື້ຄືນນີ້ນາງ? ເພິ່ນເຈັບແຕ່ 3 ໂມງ. 3 ໂມງ ອີ່ຫຼ້າປຸກ. ແມ່ນ. ຈົນໄດ້ໄປນຳໝໍນຳຫຍັງມາ ສັກຫືດສັກຢາແລ້ວຈຶ່ງໄດ້ລົງເນາະ. ສັກແລ້ວ ສັກກໍບໍ່ລົງນະ ຍັງຮາກຈົນແຈ້ງ ຮາກຈົນແຈ້ງ. ເຮົາຢ້ານເພິ່ນເປັນກະເພາະນຳແດ່ນະເອື້ອຍນາງ. ບໍ່ຮູ້ ແບບເປັນວິນ ແບບຕີງບໍ່ໄດ້ ເມື່ອຍຄືໃຈຊິຂາດ. ແບບລ່ອຍເຂົາເບິດເລີຍນະ. ແມ່ນ. ເວົ້າແລ້ວກໍຄວນທ້ອງນະ ແລ້ວບວກກັບວ່າເສຍເລືອດແດ່ເນາະ ມັນໂລດ ເລືອດເຮົາກໍອອກຕະຫຼອດເນາະ ມັນໂລດເສຍເລືອດເສຍຫຍັງແດ່ ມັນໂລດ ເລືອດມັນກໍອອກໄດ້ 2 ເດືອນເນາະ. ແມ່ນ. ລວມເບິດວ່າຊັ້ນຊະ. ນັ້ນແຫຼະ. ໂຍ ແບບວ່າຮ່າງກາຍເຮົາເພຍເນາະ ແບບວ່າ ໂດຍ ຈັກໄປລະ ກັບບັດ. ໂອ້ ຜູ້ເມື່ອວານນີ້ໄປຈັກ ຄົນໄທບໍ່ລະ? ໂທມາຖາມບໍ່? ອໍ ເພິ່ນໂທມາຖາມອາການເຈົ້າບໍ່ ຫຼືວ່າໃດ? ບໍ່ຮູ້ນຳ. ເອົ້າ ແຕ່ລະເທື່ອຄຸຍກັບໃຜ ມີແຕ່ຄຸຍກັບບ່າວບອຍບໍ? ເຈົ້ານະບໍ່ໄດ້ຄຸຍນຳສ່ວນຫຼາຍຕິ. ເພິ່ນກະມີນ້ຳໃຈຖາມຂ່າວ ຖາມຂ່າວກະຖືວ່າດີແລ້ວລະເນາະ. ແມ່ນ ເພິ່ນຢາກຮູ້ອາການເຮົາວ່າເປັນແບບໃດ ແບບໃດເດ້. ແມ່ນວ່າຖາມນ້ອງວ່າລົມແນວໃດບໍ່ຮູ້ ບໍ່ໄດ້ລົມນຳກັນນະ ກໍລົມກັບຜູ້ນັ້ນ. ບໍ? ມາແຫຼະ ເປັນຈັ່ງໃດລະ ຄືໄວແທ້? ເອົ້າ ຄືໄວແທ້ນີ້ ຍ່າງໄປຮອດດຽວນີ້ຈົບແຫຼະ. ເພິ່ນ ເພິ່ນບໍ່ໃຫ້ ເພິ່ນວ່າແນວໃດ? ເພິ່ນບໍ່ໃຫ້ກິນແກງໜໍ່ໄມ້. ແກງໜໍ່ໄມ້. ແມ່ນຂອງເພິ່ນແຫຼະ. ທາງຜູ້ໃຫຍ່ເພິ່ນບໍ່? ເປັນຂອງໂປດນ້ອງແຕ່ບາດນີ້. ໂອ້ ເພິ່ນວ່າແກງໜໍ່ໄມ້ຫ້າມກິນເນາະ. ຄະນຳກ່ອນລະ ເຮັດໄດ້ຊະເນາະ ຍາມເຈັບຍາມເປັນ. ຢ້ານແດ່ເນາະ. ໜ້ອຍດຽວແລ້ວກິນ ບໍ່ແມ່ນ ຄັນຂອງມັນເຜັດ ເອົາໄປໃຫ້ນັ້ນນະວ່າ. ບໍ່ໄດ້ນຳມື້ລະມາເດ້. ກິນແມ່ນາງກໍໜ້ອຍໜຶ່ງ. ອໍ ໂດຍ. ບໍ່ແມ່ນເບິ່ງຄລິບສາວໄລບໍ່ຈັກ. ບອຍ ບອຍ ໃນຄລິບກິນແກງໄມ້ຕະກີ້ພຸ້ນຕິ. ໂອ້ ເຫັນບໍ່? ມາຊ່ວງວ່າຂ້ອຍເອົາໄປໃຫ້ຢູ່ໂຮງໝໍຫັ້ນເດ້ເນາະ. ຊ່ວງໄປ ບໍ່ ຢ້ານໄດ້ເຫັນໄດ້ຍິນໃນຄລິບວານນີ້ບໍ່ຈັກ ນ້ອງກໍວ່າກິນແກງໜໍ່ໄມ້ຄືກັນວານນີ້. ວານນີ້ກໍວ່າກິນແກງໜໍ່ໄມ້ນຳແມ່ນາງໜ້ອຍໜຶ່ງວ່າ. ບໍ່ໄດ້ໜ້ອຍໜຶ່ງເດ້ ຈົນອີ່ມເພິ່ນວ່າ. ເພິ່ນວ່າກິນໜ້ອຍໜຶ່ງ ເພິ່ນວ່າຈົນອີ່ມ. ວ່າກິນໜ້ອຍໜຶ່ງຫາກອີ່ມຕິ. ໂຍ ຂອງໂປດມັກເນາະ ບໍ່ເຄີຍກິນ ມັນຄືແຊບເດ້ ຄືວ່າ ບັດເຫິງກິນເທື່ອໜຶ່ງເນາະ. ມັນແຊບກວ່າລາບຊີ້ນ ບໍ່ໄດ້ແກງໜໍ່ໄມ້ນີ້. ໝານ້ອຍນີ້ກໍອົນແທ້ໆ ດອກໆ ງັບໄວ້. ໂອ້ ຕອນນີ້ກໍທາງເອື້ອຍນາງກໍ ໂອ້ ບໍ່ມ່ວນບໍ່ຊື່ນພີ່ນ້ອງເອີຍເນາະ. ແມ່ນ ກໍໄປຫາຫືດຫາໝໍນຳ ມາສັກຢາຮອບສອງບໍ່ນາງ? ແມ່ນ ຂ້ອຍເອງນີ້ກໍຊິເປັນວິນເລີຍ. ເສຍກໍໃຫ້ເພິ່ນເທົ່າໃດຊະເອື້ອຍນາງ ມາກິນອີກຄືນນີ້? ແສນປາຍ. ໂອ້ ໄຄຢູ່ຊະເນາະ ເພື່ອຮອດມື້ອື່ນນີ້ຢາກເບິດແລ້ວພັນໜຶ່ງເນາະ. ລາວມີເງິນ 2,000 ອົດເອົາເອື້ອຍນາງເອີຍ ເຮັດແນວໃດຊະເນາະ ເພາະວ່າເຈັບຍາມເປັນແບບນີ້ແຫຼະ. ເພື່ອໄປຫາໝໍເນາະ. ແມ່ນ. ຄ່າເດີນດອກເດີນທາງອີກ. ຕອນນີ້ປວດຫົວແຮງແມ່ນບໍ່? ຄິດຫຍັງບໍ່ອອກບໍ່ເຂົ້າເນາະ. ປວດຫົວບໍ່ດຽວນີ້ນະ? ກໍປວດແຕ່ຄືນນີ້ພຸ້ນແຫຼະ. ໂອ້ຍ ກິນຢາປາລາເລີຍເຮີ້ຍ. ກິນແລ້ວບໍ່? ແມ່ນ. ຢ້ານນັ້ນ ແບບວ່າລາວພັດອັນນີ້ນະ ເອີ ນັ້ນນະ ຄິດຫຼາຍພັດຢ້ານເປັນຄົນອັນນີ້ແດ່ນະ. ສູບໄດ້ນາງ ເຈົ້າລະວັງແດ່ເນາະ ຂັບລົດຂັບລາງນະ ເປັນຫ່ວງເດ້ໂຕນີ້. ບໍ່ໃຫ້ຄິດຫຼາຍ ເລື່ອງນີ້ກໍປ່ອຍວາງເນາະ ສິ່ງໃດມັນເປັນເຮົາກໍແກ້ໄຂມັນໄປເລື້ອຍໆ. ນີ້ແຫຼະສີດາ. ໃຜມາອີກແລ້ວບາດນີ້? ຈັກບໍ່ຮູ້. ໂອ້ ສະບາຍດີ ເນາະ ຜູ້ໃຫຍ່ໃຈດີເພິ່ນນັ້ນແຫຼະ. ໂອ້ ມາຫາຜູ້ສາວກໍພໍ້ຜູ້ສາວແລ້ວເຮີ້ຍເນາະ. ເຮັດໄດ້ຊະ. ຖືວ່າສູ້ໄປເນາະ ທາງເອື້ອຍນາງເຮົາເຮັດຈັ່ງໃດພີ່ນ້ອງ ຄວາມເຈັບເປັນເອັນອຸ່ນ ໂດຍ ມາຢູ່ນຳກັນພັດ ດັບເທີນລົດນະ. ໂດຍ ກໍຊິໄດ້ໄປປະແລ້ວບັດນີ້ ຂ້ອຍກໍໄດ້ ເພາະວ່າຢ້ານເພິ່ນບໍ່ຢູ່ແດ່ ເພາະວ່າເພິ່ນໄປວຽກ. ແມ່ນ ກໍຊິໄປຢືມ ບໍ່ໄດ້ຫຼາຍກໍໄດ້ ຈອງເວລາເອື້ອຍເພິ່ນກໍ 10 ປາຍນາທີແລ້ວເນາະ. ໂດຍ ໄດ້ຈັກພັນໜຶ່ງມາເພີ່ມອີກຫັ້ນນະ ຂ້ອຍກໍໄດ້ ກໍຊິ ໄປຢືມນີ້ຊິບໍ່ຢືມຫຼາຍແມ່ນບໍ່? ບໍ່ກ້າຢືມຫຼາຍແລ້ວເນາະ. ໂອ້ ຊິໄປຢືມ ໃຊ້ໜີ້ເພິ່ນໄດ້ເນາະ. ແມ່ນ ຊິຢືມເອົາປະມານພັນໜຶ່ງ. ກໍແຕ່ວ່າ ອັນນັ້ນກໍນັ່ງຖ້າກໍໄດ້ ກໍ ໄດ້ຍິນບໍ່ເອື້ອຍນາງ? ໂດຍ ວ່າໄປຢືມ ຫາກແຕ່ມື້ນີ້ນັ້ນຊິບໍ່ໄດ້ຢືມແລ້ວເດີ. ບັດນີ້ກໍມີຂ່າວດີເນາະ ສຳລັບເອື້ອຍນາງເດີ ແຕ່ວ່າຊິເປັນເງິນທາງແມ່ເພິ່ນ ເດ້ ເຖິງແມ່ບໍ່ດວງບໍ່ຫຼາຍ ກໍເປັນນ້ຳອົກນ້ຳໃຈເພິ່ນເດີເອື້ອຍນາງເດີ. ໂດຍ ເພິ່ນກໍເອົາໃຫ້ທາງເອື້ອຍນາງແດ່ເດີ ເພິ່ນວ່າ ພໍໄດ້ໃຊ້ໄດ້ຈ່າຍວ່າຊັ້ນເນາະ. ເພິ່ນກໍຫຼາຍໝ່ອງ ຫຼາຍໝ່ອງຍ້ອນນະ ປ້ອນນະ ຄົນເລັກໆນ້ອຍໆ ເອື້ອຍນາງເອີຍເນາະ. ໂດຍ ເອົາ ກໍເປັນເງິນ 300,000 ກີບເນາະ. ໂດຍ ໂດຍ ພີ່ນ້ອງເອີຍ ພໍໄດ້ໄປນາງອັນນ່າ ຊື້ຫືດຊື້ຢາໃຫ້ລູກໃຫ້ເຕົ້າກິນເນາະ. ໂດຍ. ຊ່ວງທີ່ວ່າຍັງບໍ່ທັນໄດ້ໄປຫາໝໍເນາະ. ແມ່ນ. ພໍໄດ້ຄ່າຫືດຄ່າຢາເນາະ. ໂດຍ ຂໍຂອບມົກຂອບໃຈເດີ ທາງແມ່ດວງໃຈເດີເດີ ທາງແມ່ດວງໃຈເພິ່ນຝາກເງິນມາໃຫ້ລູກໃຫ້ເຕົ້າ ຊ່ອຍລູກຊ່ອຍເຕົ້າ ຊ່ຳນີ້ກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ເຈົ້າຄິດສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ເຈົ້າໄດ້ສິ່ງນັ້ນ ເງິນຝາກມາໃຫ້ລູກຊ່ຳນີ້ກໍຂໍໃຫ້ຄືນຫາເຈົ້າຮ້ອຍເທົ່າພັນເທົ່າພຸ້ນເດີ ໃຫ້ສຸຂະພາບເຂັ້ມແຂງ ການງານການເງິນກໍຂໍໃຫ້ເຈົ້າຈະເລີນຮຸ່ງເຮືອງຕໍ່ໄປ ສາທຸ. ໂດຍ ສາທຸເນາະ ຄົນເດີ. ສາທຸ. ເຈົ້າກໍເຊັ່ນກັນຫັ້ນແຫຼະເນາະ ມີແຕ່ເຂັ້ມແຂງສູ້ຕໍ່ເດີຍານາງເດີ. ໂດຍ ໂດຍ. ສູ້ ສູ້ເພື່ອລູກເພື່ອເຕົ້າຫັ້ນແຫຼະ ເຮັດໄດ້ຊະເນາະ. ໂດຍ. ບໍ່ທໍ້ບໍ່ຖອຍແລ້ວເນາະ ອ່ອນແອບໍ່ໄດ້ເດ້ເນາະ ເປັນຫຼັກໃຫ້ລູກໃຫ້ເຕົ້າ. ລູກເປັນແລ້ວແມ່ຊິມາເປັນນຳບໍ່ໄດ້ເດ້ແບບນີ້ ນາງເອີຍ. ເຂັ້ມແຂງເດ້. ກໍຄືວ່າຊ່ອຍບັນເທົາໄປຄ່າຫືດຄ່າຢານຳບ້ານນີ້ນີ້ເນາະ. ໂດຍ. ພໍໄດ້ ເວລາເພິ່ນມາເຮົາກໍພໍໄດ້ຈ່າຍຄ່າຢາ. ໂດຍ ໂດຍ. ຈັ່ງບໍ່ໄດ້ຈົກເງິນອັນ 2000 ນັ້ນເນາະ. ໂດຍ ແມ່ນ. ພໍໄດ້ເວລາໄປໄທໄປຫຍັງກໍພໍໄດ້ໃຊ້ເງິນ 2000 ນັ້ນແມ່ນບໍ່? ໂດຍ ໂດຍ. ມີກຳລັງໃຈ ຢ່າງໜ້ອຍກໍຍັງມີຄົນຮອບຂ້າງຢູ່. ເອີ ສູ້ໆ ກຳລັງໃຈເນາະ. ກຳລັງໃຈຮອບຂ້າງຮອບແອວຕອນນີ້ນະ. ໂດຍ. ສູ້ນະເອີນາງ. ເອົາ ຈັ່ງໃດຊະ ເອົາ ໃຫ້ທາງເອື້ອຍນາງເພິ່ນໄປວຽກໄປງານເພິ່ນຊະເນາະ ຢ້ານວ່າພ້າວ ພີ່ນ້ອງເອີຍ. ວ່າໝໍກໍຢ້ານບໍ່ຢູ່ແດ່ເນາະ ໄປເພິ່ນກໍຢ້ານຖ້ານະ. ວ່າຈັ່ງໃດກໍມີແຕ່ວ່າຊິປະມານນີ້ເນາະ ເອື້ອຍນາງເນາະ. ຊັ້ນເອື້ອຍນາງກໍພາໄປຫາໝໍມາ ໃຫ້ເພິ່ນມາເບິ່ງລູກຊະເນາະ. ໂດຍ ໂດຍ. ໂດຍ ໂດຍ. ສະບາຍດີເດີນາງເດີ. ໂດຍ ສະບາຍດີ. ຖ່າຍຮູບເດ້ ງາມເດ້ ສົດໃສລ່າເລີງ. ໂອເຄ ໂອເຄ. ໄປ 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 ຄ່ອຍໄປຄ່ອຍມາເດີນາງ. ເມື່ອຄືນນີ້ນະ ສີໜ້າລູກກໍເສົ້າແດ່ ບັດເຮົາບັດແລ່ນແບບໄປຫາຫືດຫາໝໍ ຢ່າງເງິນຄຳກໍຈັກຊິວ່າແນວໃດເນາະ. ໂດຍ. ໄປຫາກູ້ຫາຢືມລາວກໍໄດ້ ໄປຢືມເງິນພີ່ນ້ອງເອີຍ ແລ້ວກໍໄປຫາຫືດ. ໂດຍ. ໄປໃສອັນນະ? ນອນແລ້ວມັນເມື່ອຍ. ຄືທາງເຖົ້າພໍ່ເພິ່ນເວົ້າແຫຼະເນາະ ເຖິງຊິເປັນຫຍັງກະຕ້ອງໃຫ້ກຳລັງໃຈຕົວເອງເນາະ. ແມ່ນ. ຄົນຮອບຂ້າງຍັງໃຫ້ກຳລັງໃຈເຮົາຢູ່ແບບນີ້ນະ. ຄືວ່າບໍ່ມີໃຜ ມັນຍັງມີຄົນຮອບຂ້າງເຮົາຫຼາຍ. ແມ່ນ ແມ່ນ ແມ່ນ. ຄືນັ້ນ ໂດຍ ນີ້ເຮົາກະບໍ່ຕ້ອງທໍ້ຖອຍວ່າຊັ້ນຊະ ມີຫຍັງກໍຕ້ອງສູ້ ຄົນເຮົາ ໂດຍ ຊີວິດຍັງມີຢູ່ ສູ້ຕໍ່ໄປ. ແມ່ນ ແມ່ນ. ບໍ່ມື້ໃດກໍວັນໜຶ່ງກໍເປັນຂອງເຮົາແຫຼະ. ໂດຍ ໂດຍ. ເອົາຊະເນາະ ພີ່ນ້ອງເອີຍ ບໍ່ດີຕະຫຼອດເນາະ. ໃຫ້ທາງເຖົ້າພໍ່ເພິ່ນຄຸຍກັບສາວມຸກເນາະ ແລ້ວເຮົາກໍຊິຈົບຄລິບ ພີ່ນ້ອງເອີຍ. ຄຸຍກັບສາວມຸກໄປເດີເນາະ ພໍ່ກັບນ້ອງແຕເດີ ນ້ອງແຕເດີ. ໂດຍ ສະບາຍດີເດີ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ໃຫ້ເພິ່ນຄຸຍກັນເນາະ ເຮົາກໍຊິໄດ້ຈົບຄລິບກ່ອນ ພີ່ນ້ອງເນາະ. ໂດຍ ໄວ້ພໍ້ກັນຄລິບໜ້າເດີ ພີ່ນ້ອງເດີເນາະ. ໂດຍ ຖ້າວ່າຜິດພາດປະການໃດ ຂໍໂທດຂໍອະໄພເນາະ. ຈັ່ງໃດກໍຄລິບນີ້ ສາວໄລກໍຊິໄດ້ຈົບກ່ອນ ພີ່ນ້ອງເອີຍ. ສະບາຍດີເບິດທຸກຜູ້ທຸກຄົນເດີ.